ສະບາຍດີ ສະຫວັດດີຄັບ and ສຸກສະບາຍ. Welcome back, everyone, to the Asian Life in USA. So we're gonna start off with some English today before the music video. ກໍຕາມເຄີຍເນາະ ຕາມເຄີຍ ມື້ນີ້ອັນນັ້ນນະ ທຸກຄັ້ງທີ່ເຮົາຊິມາ reaction ເຮົາຊິອັນນະ ສອນພາສາອັງກິດເລັກໆນ້ອຍໆເນາະ ຄຳໜຶ່ງສອງຄຳສາມຄຳກໍວ່າກັນໄປເນາະ ເພື່ອແບ່ງປັນຄວາມຮູ້ໃຫ້ນ້ອງໆ ຜູ້ທີ່ບໍ່ມີໂອກາດເນາະ. ຄືຂ້ອຍເວົ້າຕະຫຼອດບໍ່ ຂ້ອຍມາຈາກຄອບຄົວທີ່ທຸກຍາກເນາະ ຕອນຂ້ອຍຍັງນ້ອຍ ຂ້ອຍບໍ່ເຄີຍໄດ້ຮຽນພາສາອັງກິດແມ່ນບໍ່ລະ? Right, Julie? Yes. Okay, so what do we have for English today? The first word is respect. Okay. Spell and what's that mean, Ale? Respect is spelled RESPECT. And can you explain what that mean? Yeah, so respect means to have an admiration for someone. ໂອເຄເນາະ ໂຕນີ້ເນາະ respect ໝາຍເຖິງວ່າອັນນະ ຂ້ອຍຄິດວ່າຄົນເຮົາທຸກຄົນຄວນມີເນາະ ໂດຍສະເພາະຜູ້ຊາຍເດີ ພວກເຈົ້ານະ ແປຕົງໆກໍຄືໃຫ້ກຽດ ເຄົາລົບ ໂອເຄ ໃຫ້ກຽດ ຫຼືວ່າເຄົາລົບເນາະ. Could you pick my sentence, Ale? The sentence is all men should respect women. Very. ໂອເຄ ໂຕນີ້ເນາະ ທີ່ນ້ອງອາເລ່ເວົ້ານີ້ເນາະ ປະໂຫຍກໂຕນີ້ກໍໝາຍເຖິງວ່ານັ້ນນະ ເຮົາເປັນຜູ້ຊາຍນະພວກເຈົ້າ ຕອນເຮົາເປັນຜູ້ຊາຍນະ ຄວນໃຫ້ກຽດຜູ້ຍິງຫຼາຍໆ ໂອເຄ. ສະໄໝນີ້ນະພວກເຈົ້າ ມັນໝົດຍຸກໝົດສະໄໝແລ້ວ ທີ່ແບບວ່າເຮົາແບບບໍ່ໃຫ້ກຽດຜູ້ຍິງຫັ້ນນະ Right, Ale? Okay, so what's number two, Miss Julie? The second word is background. Background. Okay, spell and what's that mean? Background is spelled BACKGROUND, and this is someone's, like, origins, where they come from, and pretty much what makes up their personality and who they are as a person. ໂຕນີ້ background ນີ້ໝາຍເຖິງວ່ານັ້ນນະ ມັນຊິແປ ຄືຂ້ອຍເວົ້າຕະຫຼອດເນາະ ພາສາອັງກິດມັນຊິແປໄດ້ຫຼາຍແບບພວກເຈົ້າ ແຕ່ວ່າມື້ນີ້ເຮົາຊິມາແປໃສ່ບົດເພງເນາະ ກໍຄືແບບວ່ານັ້ນນະ ພູມຫຼັງນະພວກເຈົ້າ. ໂອເຄ ສົມມຸດເຮົາເຫັນຜູ້ສາວຊີ້ ເຮົາຢາກຮູ້ວ່າພູມຫຼັງລາວແມ່ນໃຜ ມາຈາກໃສ ຫຍັງຊີ້ນະ ເຂົ້າໃຈບໍ່? ຫຼືວ່າຢາກຮູ້ກ່ຽວກັບລາວຫັ້ນນະ ໂອເຄ ເບື້ອງຫຼັງຂອງລາວວ່າລາວລູກໃຜແມ່ນບໍ່? ຫຼືວ່າມີປະຫວັດແບບໃດຊີ້ນະ ເຂົ້າໃຈບໍ່? ແປແບບນັ້ນເດີ. Right, Julie? Yes. Could you pick me a sentence? He wants to learn her background in order to get to know her better. ໂອ້ ໂຕນີ້ເນາະ ໝາຍເຖິງວ່ານັ້ນນະ ຂ້ອຍເຫັນຜູ້ສາວງາມໆຫັ້ນນະແມ່ນບໍ່? ແລ້ວຂ້ອຍນະຢາກຮູ້ກ່ຽວກັບໂຕລາວຫຼາຍກວ່ານີ້ ໂອເຄ. ສົມມຸດເຮົາເຫັນຜູ້ສາວຍ່າງກາຍໄປແມ່ນບໍ່? ສົມມຸດຜູ້ສາວຢູ່ບ້ານເຮົານະ ບັງເອີນເຮົາບໍ່ຮູ້ຈັກລາວຈັກເທື່ອຊີ້ບໍ່? ແຕ່ເຮົາເຫັນລາວປຶບຊີ້ນະ ເຮົາຢາກຮູ້ວ່າ ໂອເຄ ລາວມີແຟນແລ້ວບໍ່? ລາວເປັນລູກໃຜ? ຫຍັງຊີ້ປະມານນີ້ເດີ. Okay, so that's all for English today. If you guys have any comments, please put it down below, and me and my sister Julie will answer for you guys. ສຳລັບພາສາອັງກິດເນາະ ມື້ນີ້ເນາະ ຖ້າໃຜມີຄຳຖາມຫຍັງກ່ຽວກັບອັນອາຈານຈູລີ ຫຼືອາຈານອາເລ່ເນາະ ກໍໃຫ້ຂຽນຢູ່ໃນແທັກກັນເດີ ແລ້ວອັນນ້ອງອາເລ່ກັບນ້ອງຈູລີຊິເປັນຄົນຕອບໃຫ້ເອງເນາະ. ຂີ້ດື້ເນາະ ຂີ້ດື້ ຄັນຢູ່ນຳກັນແລ້ວຂີ້ດື້. So we're gonna go right into the music video, but today we have something special. We're gonna dance in a Thai style for you guys today. ມື້ນີ້ເນາະ ມື້ນີ້ເປັນມື້ພິເສດ ໂອເຄ ມື້ພິເສດຍ້ອນຫຍັງ? ເພາະວ່າຫຍັງ? ເຮົາຊິມາ reaction ເພງຂອງອັນອ້າຍກ້ອງ ຫ້ວຍໄລ່ເນາະ ແລ້ວນ້ອງໆເພິ່ນວ່າເພິ່ນຊິມາເຕັ້ນແບບອັນນະອີສານເນາະ ໃຫ້ທຸກຄົນເບິ່ງນັ້ນເອງ. ບັດນີ້ເຮົາຊິໄປ reaction ເພງກັນເລີຍເນາະ. ຊື່ເພງນັ້ນກໍຄືເພງຫຍັງ? ນ້ຳ. ເພງອະໄລ? ນ້ຳ. ເຂົາເຈົ້າເວົ້າອັນນະ ເຂົາເຈົ້າເວົ້າຕົວງໍບໍ່ອອກເດີ. ຄົນເມກາເຂົາເຈົ້າເວົ້າຕົວງໍບໍ່ອອກ ເຂົາເຈົ້າຢາກເວົ້າອັນນະ ຊື່ເພງຂອງອ້າຍກ້ອງ ຫ້ວຍໄລ່ນັ້ນກໍຄືງາມນັ້ນເອງເນາະ ງາມ. Right? Okay, ready? Let's go! Three. represent ງາມ. ງາມ ເຢ້ ສາວໆ ມັກບໍ່? ຂ້ອຍມັກຫຼາຍ. ມັກບໍ່ສາວໆ? ຂ້ອຍມັກຫຼາຍ. ສາວໆ ວ່າມັກຫຼາຍເນາະ. Why you ມັກຫຼາຍ ຈູລີ? I ມັກຫຼາຍ because I think it's a really good thing how he's saying he wants to get to know her, get to know her background in order to be with her. And I like the way they dress, you know, that Thai culture is very important to them, and I love all types of cultures and everything, and I really appreciate how they're bringing that type of diversity into that. And me, as a girl who live in the United States, can learn more about the way they dress, the way they dance. You know, I'm not trying to copy their culture, but I like to take that in and be aware of their beautiful culture. And how about you, Ale? I really liked this music video because Yeah, why? he was very sweet in his lyrics, and it's not just a song that you can just dance to. He has good meaning behind it. So I really like that type of music. ໂອເຄ ໂອເຄເນາະ ມື້ນີ້ເຮົາຊິມາແປເລັກໆນ້ອຍໆ ຕາມເຄີຍເນາະ ໃຫ້ອັນນ່າ ຄົນທີ່ບໍ່ທັນເກັ່ງເນາະ. ສາວໆວ່າມັກເພງນີ້ຫຼາຍເນາະ ເພາະວ່າຫຍັງ? ໜຶ່ງ ຄືອັນນ່າ ນ້ອງຈູລີລາວບອກວ່ານະ ຄືລາວໄດ້ເປີດຫູເປີດຕາກວ້າງໄກນະ ທີ່ຂ້ອຍເອົາແບບເພງເອເຊຍເນາະ ບໍ່ວ່າເພງລາວ ເພງໄທ ເພງຂະເໝນເນາະ ເຮົາມາ reaction ເນາະ ເຂົາເຈົ້າຊິເຫັນການຮ້ອງ ການເຕັ້ນ ແລະກະຄວາມໝາຍຂອງບົດເພງແມ່ນບໍ່ລະ? ແລະກະນະ ການນຸ່ງການຖືຫຍັງຊີ້ນະ ໂດຍສະເພາະແບບວ່ານະ ມື້ນີ້ເຮົາມາເຕັ້ນແບບເພງແບບອີສານເນາະ ແບບລາວໆເນາະ ໃຫ້ທຸກຄົນໄດ້ເຫັນນັ້ນເອງເນາະ. ແລ້ວອັນໂຕທີສອງເນາະ ໂຕທີສອງກໍຄືແບບວ່ານະ ນ້ອງໆເຂົາເຈົ້າມັກເນາະ ເພາະວ່າເພງນີ້ມັນມີຄວາມໝາຍດີເນາະ ສຳຄັນນະ ຂ້ອຍຄິດວ່າເນາະ ເພາະວ່າຫຍັງ? ເວລາເຮົາເຫັນຜູ້ສາວແມ່ນບໍ່ລະ ບົດເພງນີ້ນະ ກ້ອງຫ້ວຍໄລ່ລາວຊິພະຍາຍາມແບບບົ່ງບອກວ່ານະ ເວລາລາວເຫັນຜູ້ສາວງາມ ເຮົາເຫັນຜູ້ສາວງາມເນາະ ເຮົາຢາກຮູ້ຈັກເຂົາເຈົ້າ ເຮົາຢາກເປັນແຟນເຂົາເຈົ້າແມ່ນບໍ່ລະ? ເຫັນບໍ່ພວກເຈົ້າ? ຈື່ໄວ້ເດີ ອີ່ບໍ່ ຈື່ໄວ້ນ້ອງໆ ຕອນທີ່ເຮົາຢາກໄດ້ເຂົາມາເປັນແຟນຫັ້ນນະ ເຮົາຈີບເຂົາສ່ຳໃດ ເຮົາຮັກເຂົາສ່ຳໃດແມ່ນບໍ່ລະ? ເຮົາພະຍາຍາມສຸດທຸກວິທີທາງເພື່ອຢາກຮູ້ຈັກເຂົາເຈົ້າແມ່ນບໍ່ລະ? ແລ້ວສະນັ້ນແມ່ນບໍ່ລະ ຖ້າສົມມຸດມື້ໜຶ່ງເຮົາໄດ້ເຂົາເຈົ້າມາເປັນແຟນຊີ້ ກໍຕ້ອງຮັກ ແລະ ບູຊາເຂົາເຈົ້າແມ່ນບໍ່ລະ? ຄືກັນກັບແມ່ເຮົານີ້ແມ່ນບໍ່ລະ? ແຟນເຮົາ ຫຼື ເມຍເຮົາກໍຄືກັນກັບແມ່ເຮົານັ້ນແຫຼະພວກເຈົ້າແມ່ນບໍ່ລະ? ຕ້ອງຮັກທະນຸຖະໜອມເຂົາແບບນັ້ນເດີ ແມ່ນບໍ່? ສະໄໝນີ້ຍຸກນີ້ນະພວກເຈົ້າ ມັນລ້າສະໄໝແລ້ວທີ່ແບບເຮົາຊິແບບເປັນເຈົ້າຊີວິດຂອງຜູ້ຍິງຫັ້ນນະ ເຂົ້າໃຈແມ່ນບໍ່? ທຸກຄົນເກີດມານະພວກເຈົ້າ ມີພໍ່ມີແມ່ຄືກັນແມ່ນບໍ່ລະ? ໃຫຍ່ມາຈຶ່ງເຫັນກັນແມ່ນບໍ່ລະ? ຮັກກັນຈຶ່ງຢູ່ນຳກັນ ຖ້າບໍ່ຮັກກັນບໍ່ຕ້ອງຢູ່ນຳກັນຊີ້ ຄັນເຂົາບໍ່ຮັກເຮົາຊີ້ ເຮົາກໍຕ້ອງບອກເຂົາເຈົ້າໄປ ເຮົາບໍ່ຮັກເຂົາ ເຮົາກໍຕ້ອງບອກເຂົາ ຫຍັງຊີ້ແມ່ນບໍ່ລະ? ບໍ່ຕ້ອງແບບໃຊ້ສິດອຳນາດແບບໄປບຸບໄປຕີໄປຂ້າເຂົາເຈົ້າຊີ້ ມັນລ້າສະໄໝແລ້ວເດີພວກເຈົ້າເດີ. ຖ້ານ້ອງໆຜູ້ໃດຍັງເຮັດແບບນັ້ນ ໝາຍເຖິງວ່ານ້ອງໆພວກນັ້ນ ຄົນນັ້ນບໍ່ມີການສຶກສາພໍ ບໍ່ມີລະດັບພໍເດີພວກເຈົ້າເດີ. ຖ້າຄົນທີ່ມີການສຶກສາພໍ ລະດັບພໍຊີ້ ເຮົາຊິບໍ່ເຮັດແບບນັ້ນເນາະ ເຮົາຊິຮັກ ແລະ ໃຫ້ກຽດເນາະ ບໍ່ວ່າຜູ້ຍິງ ບໍ່ວ່າພໍ່ວ່າແມ່ແມ່ນບໍ່ລະ? ແມ່ນບໍ່ລະ? ຖ້ານ້ອງໆຢາກເປັນຄົນທີ່ດີ ກໍຕ້ອງຮຽນພວກເຈົ້າ ຮຽນໃຫ້ກຽດຄົນອື່ນ ຮຽນໃຫ້ກຽດຕົວເອງເນາະ ບໍ່ວ່າຊູ້ ບໍ່ວ່າແຟນ ບໍ່ວ່າພໍ່ແມ່. ກໍຊິມາສະຫຼຸບລວມແບບນີ້ເນາະ ກໍຄືແບບວ່ານັ້ນນະ ບົດເພງເພງນີ້ເນາະ ນັ້ນນະ ກ້ອງຫ້ວຍໄລ່ລາວກໍມີສະໄຕລີລາຢູ່ແລ້ວເນາະ ແບບລາວ represent ແບບອີສານ ອີສານຢູ່ແລ້ວເນາະ ເພງຂອງລາວແມ່ນບໍ່ລະ? ແຕ່ວ່າເພງເພງນີ້ເນາະ MV ຂ້ອຍມັກ MV ເນາະ ລາວຊິພະຍາຍາມຍິງອັນນະ ຍິງແບບວ່ານັ້ນນະ ໃຫ້ເຫັນອັນນະ ວັດທະນະທຳຂອງອີສານເນາະ ບໍ່ວ່າຊິເປັນເປົ່າປີ່ ເປົ່າຄຸຍ ເປົ່າແຄນ ແລ້ວກະການນຸ່ງການຖືແບບລັກສະນະແບບນີ້ນະ ເຂົ້າໃຈແມ່ນບໍ່? ຂ້ອຍຄິດວ່າເພງເພງນີ້ລາວອາດຈະໄດ້ອັນນະ ແຮງບັນດານໃຈມາຈາກອັນນະ ຖ້ານ້ອງໆອັນນະ ລຸ້ນໃໝ່ອາດຈະບໍ່ຮູ້ເນາະ ແຕ່ວ່າຖ້າຜູ້ໃດລຸ້ນອາຍຸສ່ຳຂ້ອຍນີ້ນະ ຫຼືວ່າລຸ້ນອາຍຸຫຼາຍໆ ລຸ້ນແກ່ກວ່າເຮົານີ້ ເຂົາເຈົ້າຊິຮູ້ເນາະ ກ່ຽວກັບຄວາມຮັກລະຫວ່າງຜາແດງນາງໄອນະພວກເຈົ້າ ເຂົາເຈົ້າຊິມີຄວາມຮັກ ມັນເປັນຕຳນານລັກນະ ເຂົ້າໃຈບໍ່? ຂ້ອຍຄິດວ່າລາວໜ້າຈະໄດ້ອັນນະ ແຮງບັນດານໃຈມາຈາກອັນນະ ໄອ້ຕຳນານລັກອັນນະ ຂອງຜາແດງນາງໄອນະເນາະ ເພາະວ່າມັນມີຊ່ວງໜຶ່ງທີ່ລາວເວົ້າວ່ານະ ນາງໄອ ນາງໄອ ຜາແດງ ຜາແດງ ຫຍັງປະມານນີ້ແມ່ນບໍ່? Right Julie? Yes. ໂອເຄ ສຳລັບມື້ນີ້ກໍຊິມີປະມານນີ້ເດີ ບົດເພງເນາະ ກໍຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດ Subscribe. If they like, Julie? If you guys like, please like, comment, subscribe down below for more videos. ອ່າຮະ ສຳລັບມື້ນີ້ກໍຂໍກ່າວຄຳວ່າ ສະບາຍດີ ບາຍບາຍ ແລ້ວເຈີກັນໃໝ່ ແລ້ວເຈີກັນໃໝ່ ບາຍ.